ພິທີປະກາດຮັບຮອງມະຫາຊົນກ້າວໜ້າ ຈຳນວນຫົກສະຫາຍຈາກຄະນະພັກຮາກຖານພະແນກກະສິກຳ ແລະ ສິ່ງແວດລ້ອມ ເຂົ້າເປັນສະມາຊິກພັກສຳຮອງ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 6 ສິງຫາ 2026 ຢູ່ຫ້ອງປະຊຸມຂອງຕົນ. ໃຫ້ກຽດເຂົ້າຮ່ວມກ່າວມອບມະຕິຕົກລົງຂອງສະຫາຍ ອຸທອນ ສິງຫາດວງປັນຍາ ຮອງເລຂາຄະນະພັກຮາກຖານ, ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ ແຂວງບໍລິຄຳໄຊ, ມີເລຂາໜ່ວຍພັກ, ຄະນະເລຂາໜ່ວຍພັກ, ສະມາຊິກພັກຈາກ 11 ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານເຂົ້າຮ່ວມ. ອີງຕາມກົດລະບຽບຂອງພັກປະຊາຊົນປະຕິວັດລາວ ສະໄໝທີ 12 ໝວດທີ 1 ກ່ຽວກັບສະມາຊິກພັກ ແລະ ມາດຕາ 2 ວ່າດ້ວຍລະບຽບການຂະຫຍາຍພັກ, ອີງຕາມຄຳແນະນຳຂອງຄະນະຈັດຕັ້ງສູນກາງພັກກ່ຽວກັບການຈັດຕັ້ງປະຕິບັດກົດລະບຽບພັກປະຊາຊົນປະຕິວັດລາວ ສະໄໝທີ 12 ແລະ ນິຕິກຳທີ່ກ່ຽວຂ້ອງ, ຄະນະປະຈຳພັກແຂວງໄດ້ອອກມະຕິຕົກລົງວ່າດ້ວຍການອະນຸມັດຮັບຮອງເອົາເປັນສະມາຊິກພັກສຳຮອງ ຈຳນວນຫົກສະຫາຍ, ຍິງສາມສະຫາຍ ຈາກສີ່ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ພະແນກກະສິກຳ ແລະ ສິ່ງແວດລ້ອມ ແຂວງບໍລິຄຳໄຊ ເຂົ້າເປັນສະມາຊິກພັກສຳຮອງ. ໃນຕອນທ້າຍ, ສະຫາຍ ອຸທອນ ສິງຫາດວງປັນຍາ ຕາງໜ້າໃຫ້ກັບຄະນະພັກຮາກຖານ ໄດ້ຕີລາຄາສູງຍ້ອງຍໍຊົມເຊີຍຜົນງານການປະກອບສ່ວນຢ່າງຕັ້ງໜ້າຂອງມະຫາຊົນ ກໍຄືການຕິດຕາມກໍ່ສ້າງຂອງຄະນະເລຂາໜ່ວຍພັກ ຮັບຮອງເອົາສະມາຊິກພັກສຳຮອງໃໝ່ໃນຄັ້ງນີ້ ເປັນການປະກອບສ່ວນສຳຄັນເຂົ້າໃນການປັບປຸງ, ຂະຫຍາຍ ແລະ ເພີ່ມກຳລັງແຮງໃຫ້ແກ່ອົງການຈັດຕັ້ງພັກ ເພື່ອສືບຕໍ່ນຳພາຊີ້ນຳວຽກງານໃຫ້ມີຄວາມເຂັ້ມແຂງໃນຕໍ່ໜ້າ. ພ້ອມກັນນັ້ນ, ສະຫາຍຍັງໄດ້ສະເໜີໃຫ້ສະມາຊິກພັກສຳຮອງຕ້ອງໄດ້ເພີ່ມທະວີ, ຝຶກຝົນຫຼໍ່ຫຼອມຕົນເອງທາງດ້ານຄວາມຮູ້ຄວາມສາມາດ, ຄຸນສົມບັດສິນທຳປະຕິວັດ, ເອົາໃຈໃສ່ຄົ້ນຄວ້າ, ເຊື່ອມຊຶມ, ກຳແໜ້ນແນວທາງນະໂຍບາຍຂອງພັກ ກໍຄືມະຕິຄຳສັ່ງຕ່າງໆຂອງຂັ້ນເທິງວາງອອກ, ປະຕິບັດກົດລະບຽບຂອງພັກ, ກົດໝາຍຂອງລັດຢ່າງເຂັ້ມງວດ, ເພີ່ມທະວີຄວາມສາມັກຄີພາຍໃນພັກ, ສືບຕໍ່ປະຕິບັດໜ້າທີ່ການເມືອງຂອງພັກໃນໄລຍະໃໝ່ໃຫ້ມີຜົນສຳເລັດ.